ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ທ່ານ ກາລະມຸງຄຸນ ສຸພານຸວົງ ທູດລາວຍື່ນສານຕາຕັ້ງຕໍ່ປະທານາທິບໍດີຝຣັ່ງ. ໃນວັນທີ 1 ກັນຍາ 2025 ທີ່ທຳນຽບປະທານາທິບໍດີແຫ່ງສາທາລະນະລັດຝຣັ່ງ ນະຄອນຫຼວງປາຣີດ, ທ່ານ ກາລະມຸງຄຸນ ສຸພານຸວົງ ໄດ້ເຂົ້າຍື່ນສານຕາຕັ້ງຕໍ່ພະນະທ່ານ ແອມນາມູນແອນ ມາໂຄຣງ ປະທານາທິບໍດີແຫ່ງສາທາລະນະລັດຝຣັ່ງ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳປະເທດສາທາລະນະລັດຝຣັ່ງ. ທ່ານເອກອັກຄະລັດຖະທູດໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມຮັກແພງ ແລະ ຄວາມອວຍພອນໄຊອັນປະເສີດ ເພື່ອສັນຕິພາບ, ມິດຕະພາບ, ຄວາມສົມບູນພູນສຸກ, ການພົວພັນຮ່ວມມືທີ່ດີ ຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ຝາກເຖິງພະນະທ່ານປະທານປະເທດແຫ່ງສາທາລະນະລັດຝຣັ່ງ ກໍຄືລັດຖະບານ ແລະ ປະຊາຊົນຝຣັ່ງທຸກຖ້ວນໜ້າ. ນອກຈາກນີ້, ທ່ານເອກອັກຄະລັດຖະທູດກໍຍັງໄດ້ສະແດງຄວາມຂອບໃຈຕໍ່ພະນະທ່ານມາໂຄຣງ ທີ່ໃຫ້ກຽດຮັບສານໃນຄັ້ງນີ້ ແລະ ໄດ້ໃຫ້ຄຳໝັ້ນສັນຍາວ່າໃນໄລຍະທີ່ຕົນດຳລົງຕຳແໜ່ງ ຈະເຮັດສຸດຄວາມສາມາດເພື່ອສືບຕໍ່ຮັກສາ ແລະ ເພີ່ມທະວີສຳພັນທະໄມຕີ, ການຮ່ວມມືຂອງສອງປະເທດທີ່ດີງາມມາແຕ່ດົນນານໃຫ້ດີຂຶ້ນໄປເລື້ອຍໆ, ພ້ອມທັງຍັງໄດ້ຕາງໜ້າໃຫ້ແກ່ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຝຣັ່ງ ທີ່ໄດ້ໃຫ້ການສະໜັບສະໜູນການພັດທະນາຂອງ ສປປ ລາວ ໃນດ້ານເສດຖະກິດສັງຄົມ ແລະ ສົ່ງເສີມການສຶກສາດ້ານພາສາຝຣັ່ງ ແລະ ອື່ນໆຂອງ ສປປ ລາວ ໃນໄລຍະຜ່ານມາ ແລະ ຫວັງວ່າຈະໄດ້ຮັບການສືບຕໍ່ຮ່ວມມືສະໜັບສະໜູນຢ່າງດີໃນຕໍ່ໜ້າ. ກົມການຂ່າວ, ກະຊວງການຕ່າງປະເທດ.